ມີອັນ ຄົນທີ່ແບບວ່າເຂົາເຈົ້າແບບມັກແຕ່ງໜ້ານະ ເຂົາເຈົ້າມັກແຕ່ງໜ້າເນາະ ແລ້ວເຂົາເຈົ້າກໍແບບມາເວົ້າວ່າ ເປັນຫຍັງຂ້ອຍຄືບໍ່ແຕ່ງໜ້າແດ່ ບໍ່ທາແປ້ງອີ່ຫຍັງນີ້ເນາະ. ຂ້ອຍກໍວ່າ ໂອ້ ຂ້ອຍບໍ່ມັກແຕ່ງອີ່ຫຍັງແບບນີ້ເນາະ. ແລ້ວຜ່ານໄປຫຼາຍປີແມ່ສູ່ເຈົ້າ ຜ່ານໄປຫຼາຍປີ ລາວຜູ້ນັ້ນທີ່ເວົ້າໃຫ້ຂ້ອຍວ່າບໍ່ແຕ່ງໜ້າ ບໍ່ທາສະຕິກອີ່ຫຍັງຫັ້ນນະ ລາວຂີ້ຝ້າຂຶ້ນເຕັມໜ້າເລີຍ ຂີ້ຝ້າຂຶ້ນເຕັມໜ້າເລີຍເນາະ. ດ້ວຍຄວາມທີ່ວ່າລາວເປັນຄົນທີ່ວ່າໃຊ້ຄຣີມແບບລາຄາແພງອີ່ຫຍັງປະມານນີ້ເນາະ ລາວເປັນຄົນທີ່ວ່າມັກໂບກໜ້າສາມສີ່ຊັ້ນອີ່ຫຍັງແບບນີ້ຫັ້ນນະ ກໍເລີຍແບບເວົ້າໃຫ້ຂ້ອຍວ່າ ຄືບໍ່ແຕ່ງໜ້າ ເປັນຜູ້ສາວຫຍັງເນາະ ຄືບໍ່ທາສະຕິກນີ້ແຫຼະ. ຂ້ອຍເປັນສາຍທີ່ແບບສາຍທຳມະຊາດເນາະ ຂ້ອຍຈະບໍ່ແຕ່ງໜ້າ ຂ້ອຍຈະບໍ່ມັກການແຕ່ງໜ້າເດັດຂາດ. ແລ້ວເຮົາກໍບໍ່ໄດ້ໄປອີ່ຫຍັງກັບເຂົາແລ້ວເນາະ ແຕ່ວ່າຢູ່ໄປຢູ່ມາລາວກໍແບບໜ້າຂຶ້ນຝ້າເຕັມໜ້າເລີຍ. ມັນເປັນອີ່ຫຍັງທີ່ແບບວ່າ ຄ້າຍໆກັບວ່າບໍ່ຕ້ອງໄປເວົ້າຄົນອື່ນເນາະ ເພາະວ່າຄົນເຮົາມັນມັກບໍ່ຄືກັນຫັ້ນນະ. ເຂົາຊິແຕ່ງກໍແຕ່ງ ເຂົາບໍ່ແຕ່ງກໍຢ່າເນາະ ແລ້ວສຸດທ້າຍຕົວເອງກໍຂີ້ຝ້າເຕັມໜ້າ. ມັນເປັນອີ່ຫຍັງທີ່ຮັກສາຍາກແມ່ ຂີ້ຝ້າເຕັມໜ້າເລີຍ. ເຮົາກໍບໍ່ໄດ້ຕອບໂຕ້ຫຍັງເຂົາດອກຕອນທີ່ເຂົາເວົ້ານະ ແຕ່ວ່າຫຼາຍປີຜ່ານໄປ ຂີ້ຝ້າເຂົາກໍຂຶ້ນເຕັມໜ້າເລີຍ ອັນຄົນທີ່ເວົ້າໃຫ້ຂ້ອຍນະ. ຈັ່ງໃດ ຄືແບບບັດເຫັນໜ້າກັນແບບຮູ້ສຶກອາຍໆ ເບິ່ງລາວຫັ້ນນະ ເຮົາກໍແບບ